ສະບາຍດີພີ່ນ້ອງ, ມື້ນີ້ມາພໍ້ກັບບ່າວລົດໄຖອີກແລ້ວພີ່ນ້ອງເອີຍ. ມື້ນີ້ບ່າວລົດໄຖກະຊິມາຢາມກັບດັກໝູປ່າພີ່ນ້ອງ, ບໍ່ຮູ້ວ່າຊິໝານຫຼືບໍ່ເນາະ. ບ່າວລົດໄຖກະບໍ່ໄດ້ມາຢາມດົນແລ້ວ, ເພື່ອມາຮອດກະເພນພີ່ນ້ອງເອີຍ 11 ໂມງເນາະ. ໄປຢາມກັນເລີຍພີ່ນ້ອງ, ຈັກໜ້ອຍມັນຊິຄ່ຳເນາະ. ໄປລຸ້ນນຳກັນເນາະ ວ່າຊິໝານບໍ່ມື້ນີ້. ຕອນນີ້ເຮົາກະຍ່າງລົງພີ່ນ້ອງເອີຍ. ໂອ້ ເຂົາບັກໄມ້. ໄປເບິ່ງນຳກັນພີ່ນ້ອງ ວ່າມັນຊິມີຮອຍໝູບໍ່, ແຕ່ວ່າຍາມແລງນີ້ບໍ່ສູ່ມີນະພີ່ນ້ອງ. ຍາມນີ້ເຂົາກວນຫຼາຍເນາະ, ໄປທາງໃດກະມີແຕ່ຄົນ, ກະເລີຍບໍ່ເຫັນຮອຍໝູພີ່ນ້ອງ. ໄປເບິ່ງນຳກັນພີ່ນ້ອງ ຢູ່ຫ້ວຍ ວ່າຊິມີບໍ່ເນາະ ຮອຍໝູກະ. ປ່ານີ້ເປັນປ່າທຶບເລີຍພີ່ນ້ອງ ນີ້ເນາະ, ກົກໄມ້ຫຼາຍ. ໄປພີ່ນ້ອງ ໄປເບິ່ງນຳກັນເນາະ, ແຫ້ວກະຫາງໄວ້ຢູ່ຮ່ອງພຸ້ນລະພີ່ນ້ອງ. ນີ້ແຫຼະພີ່ນ້ອງ ແຫ້ວເນາະ ກັບດັກ ຫາງແບບນີ້ເລີຍ ບໍ່ໄດ້ຂຸດບໍ່ໄດ້ຫຍັງນະ. ແຕ່ວ່າຍາມນີ້ບໍ່ເຫັນສັດລົງເລີຍພີ່ນ້ອງ. ນີ້ແຫຼະກັບດັກບ່າວລົດໄຖເນາະ, ແບບງ່າຍໆ ບໍ່ໄດ້ຂຸດບໍ່ໄດ້ຫຍັງ. ໄປເບິ່ງຫຼັງໃໝ່ອີກພີ່ນ້ອງ, ເລາະຮ່ອງລົງເລີຍເນາະ. ຮ່ອງນ້ຳນີ້ກະບົກແລ້ວພີ່ນ້ອງເອີຍ. ບໍ່ເຫັນຮອຍໝູເລີຍເນາະ. ຍ້ອນວ່ານ້ຳມັນບົກ ມັນກະບໍ່ມາເລີຍພີ່ນ້ອງ. ຮ່ອງນີ້ກະຮົກແດ່ພີ່ນ້ອງເອີຍ. ເຂົາບັກໄມ້ທຶບແດ່ເນາະ ກະເລີຍມັນຮົກ. ເຫັນແຕ່ຮອຍເກົ່ານີ້ພີ່ນ້ອງ. ຮອຍແຕ່ດົນເນາະພີ່ນ້ອງເອີຍ. ເຫັນແຕ່ຮອຍເກົ່າລະພີ່ນ້ອງ. ບ່ອນນີ້ກໍທີ່ວ່າໂຕມັນຖືກເນາະພີ່ນ້ອງ ຖືກແຕ່ຍາມຝົນພຸ້ນແຫຼະ ຖືກລັງນັ້ນ ມາກ່ຽວຢູ່ພີ້ ຖືກໂຕໃຫຍ່ເລີຍຢູ່ນີ້. ຖືກແຕ່ຊ່ວງຍາມຝົນພຸ້ນແຫຼະ. ເປັນໂຊງດີພີ່ນ້ອງ ຮ່ອງນີ້ກໍໄດ້ ເປັນໂຊງດີຂະໜາດ. ເຫັນແຕ່ຮອຍເກົ່າມັນລະພີ່ນ້ອງ ນີ້ ມັນຫຼຸດເນາະ ຮອຍບັກໃຫຍ່ເລີຍພີ່ນ້ອງ. ເປັນໂຊງຄັກພີ່ນ້ອງຢູ່ນີ້ ມາພົກຕອນແລງໆນີ້ ຄືຊິພໍ້ພີ່ນ້ອງ ກະແຕເນາະ. ຫ້ອງນ້ຳນີ້ກໍມັນບົກໝົດແລ້ວພີ່ນ້ອງເອີຍ. ປາດແປນເລີຍພີ່ນ້ອງນີ້ ໃສ່ກັບຄືຊິຖືກພີ່ນ້ອງ ໜູຫວາຍ ຫຼືວ່າກະແຕ. ແມ່ນວ່າມັນເປັນຖືກຄັກພີ່ນ້ອງເອີຍ. ມີແຕ່ນົກນ້ອຍພີ່ນ້ອງ. ວ່າລົດໄຖກໍບໍ່ໄດ້ມາຢາມດົນພີ່ນ້ອງເອີຍ ເປັນທິດແລ້ວເນາະ ປະ ເລີຍມາຢາມມື້ນີ້. ແຕ່ວ່າຊ່ວງຍາມແລ້ງນີ້ບໍ່ສູ້ຖືກພີ່ນ້ອງເອີຍ ຍ້ອນວ່າໝູ່ມັນບໍ່ລົງມາ ບໍ່ເຫັນຕົວຮອຍນີ້ ບໍ່ຄືຊ່ວງຝົນພີ່ນ້ອງ. ຊ່ວງຝົນນີ້ເຫັນຮອຍມັນຫຼາຍຢູ່ ແຕ່ວ່າຊ່ວງນີ້ບໍ່ເຫັນເລີຍ ເຫັນກະດຳໂຕສອງໂຕ ມັນກະບໍ່ຖືກຊ້ຳເນາະ. ເອົາພີ່ນ້ອງ ຕອນນີ້ກໍລົງມາໃສ່ຮ່ອງໃໝ່ອີກພີ່ນ້ອງເອີຍ. ເຫັນແຕ່ຮອຍເກົ່າເນາະ ຮອຍແຕ່ດົນນີ້. ຮ່ອງນີ້ຍັງມີຢູ່ນ້ຳພີ່ນ້ອງເອີຍ. ອຸ້ຍ ກັບດັກເນາະ ຫາງແຖວຫ້ວຍພີ່ນ້ອງເອີຍ ແຄມຫ້ວຍເນາະ ແຄມຫ້ວຍແຄມຮ່ອງ. ໂອ້ ມີແຕ່ຮອຍຜ່ານພີ່ນ້ອງນີ້ ຮອຍຜ່ານ ບໍ່ເຫັນປານໃດ ບໍ່ເຫັນແຈ້ງ ນີ້ເນາະ ຮອຍຜ່ານພີ່ນ້ອງເອີຍ. ຮ່ອງໂຕນີ້ມັນເປັນບຸງພີ່ນ້ອງເອີຍ ແຕ່ ຕ່ວ່າບໍ່ເຫັນ ບໍ່ເຫັນຮອຍໝູມັນລົງ ເຫັນແຕ່ຮອຍແຕ່ດົນ ນ້ຳຍັງມີຢູ່. ຮ່ອງນີ້ກໍເປັນສູງຄັກເລີຍພີ່ນ້ອງເອີຍ. ແຕ່ວ່າບໍ່ເຫັນຮອຍໝູລົງເລີຍ. ເປັນດົງຄັກເລີຍ ໄມ້ໃຫຍ່ຍັງຫຼາຍ. ໂອ້ຍ ເປັນແຍ່ພີ່ນ້ອງ. ໂອ້ ຮອຍເກົ່າແລ້ວພີ່ນ້ອງເອີຍ ຮອຍໝູມັນຫຼຸດ. ໂອ້ ມີແຕ່ຮອຍໝູມັນຫຼຸດ ມັນເກົ່າແລ້ວເນາະ ຮອຍແຕ່ 2-3 ເດືອນຫຼັງ. ພຸ້ນ ກັບດັກພີ່ນ້ອງ ແຫ້ວເນາະ ຫ່າງແຖວແຄມຫ້ວຍ ແຕ່ວ່ານ້ຳຫ້ວຍນີ້ກໍຍັງໄຫຼຢູ່ ແຕ່ວ່າບໍ່ເຫັນຮອຍໝູລົງ ເຫັນແຕ່ຮອຍເຂົາເນາະ ນີ້ ຮອຍເຂົາພີ່ນ້ອງ. ນີ້ເນາະ ຮອຍເຂົາເລາະພີ່ນ້ອງເອີຍ. ພຸ້ນພີ່ນ້ອງ ກົກໝາກໄຮເນາະ ແຕ່ວ່າບໍ່ໝາກ ຖ້າມັນໝາກ ໂອ້ ພີ່ນ້ອງເອີຍ ນົກຫຼາຍ ນົກເປົາ ນົກເປົາ ນົກກະຫຼຽວ. ຕົວນັ້ນມັນຈະເປັນໝາກໄຮນ້ອຍ. ນີ້ພີ່ນ້ອງ ຕົ້ນບັກໃຫຍ່ເລີຍ ໄມ້ເນາະ. ແຖວຮ່ອງນີ້ເຂົາຈະບໍ່ໄດ້ບັກດອກພີ່ນ້ອງ ຍ້ອນວ່າມັນໄກແຕ່ທາງ ເຂົາເລີຍບໍ່ໄດ້ບັກ. ຂົນນົກຄືຜຸ. ກັບດັກເນາະ ແຫ້ວ ໃສ່ເຊືອກແດງເລີຍພີ່ນ້ອງເອີຍ ເຊືອກຢາງ ບໍ່ໄດ້ໃສ່ເຊືອກເຫຼັກ ເຊືອກຢາງສີແດງ. ຖືກນີ້ບໍ່ເຄີຍຂາດພີ່ນ້ອງເອີຍ. ຖືກໝູນີ້ໃຫຍ່ສ່ຳໃດກໍບໍ່ຂາດ. ຕອນນີ້ກໍຢາມໝົດແລ້ວພີ່ນ້ອງ ບໍ່ໝານເລີຍ ບໍ່ເຫັນຮອຍໝູເລີຍ. ເຫັນແຕ່ຮອຍເກົ່າ ແຕ່ວ່າຮອຍໃໝ່ບໍ່ເຫັນມັນລົງເລີຍ ບໍ່ເຫັນມັນລົງດຸດຮ່ອງເລີຍ. ເປັນດົງຮົກຂະໜາດພີ່ນ້ອງ. ບໍ່ໝານເລີຍພີ່ນ້ອງມື້ນີ້. ເອົ້າພີ່ນ້ອງ ຕອນນີ້ເບົາລົດໄຖກໍບໍ່ໝານເລີຍພີ່ນ້ອງເອີຍ ກຳລັງຢາມແລ້ວນະ ບໍ່ທັນຍ່າງອອກຊ້ຳແຕ່ດົງ ກຳລັງຢາມແຫ້ວແລ້ວນະ ບໍ່ໝານເລີຍມື້ນີ້. ຮອຍໝູກໍເຫັນແຕ່ຮອຍເກົ່າ ຮອຍໃໝ່ບໍ່ເຫັນເລີຍພີ່ນ້ອງ. ຮ້ອນຫຼາຍພີ່ນ້ອງຕອນນີ້. ເອົ້າພີ່ນ້ອງ ຄລິບນີ້ຈົບພຽງເທົ່ານີ້ເນາະ ຄລິບໜ້າພໍ້ກັນໃໝ່ພີ່ນ້ອງ.